ບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຕອນນີ້ກໍມາພົບມາພໍ້ເນາະ ກັບຊ່ອງນິງນ້ອຍຊາວລາວຄືເກົ່າເນາະ. ມື້ນີ້ຊາວນິງກໍມີຫຍັງຫຼາຍ ຊາວນິງກະມາຜ່າບັກຕານເນາະ. ຄິດຮອດພໍ່ແມ່ພີ່ນ້ອງແຫຼະ ມັນບໍ່ມີຄລິບລົງເນາະ. ຊາວນິງກໍໄດ້ຜ່າມາສັກພັກໜຶ່ງເນາະ ໄດ້ເປັນຖ້ວຍນີ້ແຫຼະ. ໂອ້ຍ ຕົ້ນບັກຕານກໍຢູ່ຝັ່ງນີ້ ຊາວນິງເປັນຄົນກໍ່ເອງເນາະ. ຊາວນິງຊິຜ່າບັກຕານໃຫ້ເບິ່ງ ເພື່ອຊິໄດ້ກິນນີ້ກໍບໍ່ແມ່ນເລື່ອງງ່າຍເດ້ ເຫື່ອແຕກກະຈະເນາະ ເພື່ອຊິກໍ່ມາໄດ້. ໂອ້ຍ ບໍ່ໄດ້ກິນເນາະ. ເອົາແບບຂາວໆກ່ອນເນາະ ປະມານນີ້ກ່ອນ. ສາມຕາເນາະ ສາມ ສາມຕາ. ພວກເຮົາຄືມີສອງຕາ ຄືມີສາມຕາ. ມີດກໍບໍ່ເຂົ້າເນາະ ຄົນກໍບໍ່ມີແຮງແດ່ ເມື່ອຍຈາກການກໍ່ບັກຕານມາແຫຼະ. ຄົນໜຶ່ງກ່ຽວຕິ ຄົນໜຶ່ງເອົາກໍ່ກ່ຽວເອົາ. ໂອ້ ບັກອັນນີ້ ສາມຕາ ເຂົາວ່າຄົນມີສອງຕາ. ຜ່າມາແລ້ວກໍຊິປະມານນີ້ ລູກຕານເນາະ ບັກຕານບ້ານເຮົາແຫຼະ ລູກຕານ ຄົນໄທເພິ່ນເອີ້ນ ເພິ່ນວ່າແນວນີ້. ໃສ່ຫູເດ້ ສຽງຕາເວັນສາຍ. ບັກຕານ ບັກຕານ ເພິ່ນວ່າ ເພິ່ນກຳລັງຫັດເວົ້າ. ເອົາເບິ່ງບັກຕານ ນ້ຳຈົວ. ເຈັບຈິງນຳອີກ. ຜ່າສາທິດລູກໜຶ່ງກ່ອນເນາະ. ເຮົາກໍຊິບອກໃຫ້ເດັກນ້ອຍກິນແຫຼະພີ່ນ້ອງ. ບໍ່ມີຄລິບລົງຫຼາຍມື້ເນາະ ກໍຄິດຮອດ. ເອົາໄວ້ເຖາະ ມາເອົາມາ. ເອີ ມານັ່ງ ມານັ່ງພີ້ ເປັນຫຍັງດອກ ມານັ່ງ. ເຕີຍບໍ່ເຕີຍ? ເອົາ ມາ ມານັ່ງລົງ. ໂອ້ ໃຫ້ເດັກນ້ອຍກິນກ່ອນເນາະ. ບອກເພິ່ນແດ່ວ່າແຊບຫຼືບໍ່ແຊບ. ເອົາ ລອງຊີມ. ເອົາ ໄປທ່ອງກ່ອນກໍໄດ້ ກັດເບິ່ງ. ຊາວນິງຜ່າບັກຕານແລ້ວ ຊາວນິງຊິພາອັນນັ້ນເນາະ ພາໄປພາຍເຮືອເນາະ ໄປນັ່ງອັນນັ້ນ ຊົມວິວເນາະ ພາຍເຮືອຫຼິ້ນເນາະ. ຊາວນິງດຳນາແລ້ວລະ ຊາວນິງແລ້ວວຽກແລ້ວນະ ກໍເລີຍຊິພາທຸກຄົນໄປອັນນັ້ນ ໄປພາຍເຮືອຫຼິ້ນຫັ້ນແຫຼະ ຢູ່ແມ່ນ້ຳເຊເນາະ. ອ່ະ ຊາວນິງຜ່າບັກຕານກ່ອນເດີ ຊາວນິງຜ່າບັກຕານແລ້ວ ຊາວນິງຊິພາໄປ ໄປເນາະ. ຊາວນິງກໍຊິພາອັນນັ້ນ ຊົມວິວ ຊົມບັນຍາກາດ ພາຍເຮືອເອງ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ແດດເນາະ. ບ້ານຕົງຂ້າມເນາະ ບ້ານຕົງຂ້າມກໍຊິເປັນບ້ານອັນນັ້ນ ແກ້ງໂພເນາະ. ພາຍອອກແຕ່ຝັ່ງກ່ອນເນາະ. ອັນນັ້ນກໍຊິເປັນຖຽງຊາວນິງເນາະ ທີ່ຊາວນິງຍ່າງມາເມື່ອກີ້ນັ້ນແຫຼະ. ໄປ ຊາວນິງຊິພາໄປ ພາອອກແຖວກາງໆເນາະ. າວນິງກໍຊິພາຍກັບຫຼັງກ່ອນເນາະ ຈຶ່ງພາຍໄປໜ້າ ອັນນັ້ນ ພາຍກັບຫຼັງ ພາຍອອກຕິດກາງໆກ່ອນເນາະ. ໄປໜ້າເດີ ແດດດີໆ ແດດ ແຕ່ກະຢາກມາເຮັດຄລິບເນາະ ຢາກມາໃຫ້ພໍ່ແມ່ພີ່ນ້ອງຊົມບັນຍາກາດຫັ້ນນະ ຄິດຮອດເນາະ ຄິດຮອດກັນນີ້ແຫຼະ ບໍ່ມີຄລິບຫຍັງ ກະແບບຄລິບແບບຊົມວິວ ພາຍເຮືອເລື້ອຍໆເນາະ ແບບຊົມວິວ. ກ້ອງກໍອາດຊິບໍ່ຊັດປານໃດເນາະ ເພາະວ່າກ້ອງຊາວນິງມັນເປັນກ້ອງໂທລະສັບເນາະ ບໍ່ແມ່ນກ້ອງໂກໂປຄືຂອງຄົນອື່ນຫັ້ນນະ. ບໍ່ຄ່ອຍເຫັນອັນເພິ່ນມາໃສ່ມອງເນາະ ເພາະວ່າເພິ່ນເຮັດເປັນອັນນັ້ນ ບັ້ງສະຫງວນແຫຼະເນາະ. ມາຕົວໃດ ມາກັບຫຼານ ພໍ່ແມ່ພີ່ນ້ອງເອີຍ ເປັນຕາກ້ອງໃຫ້ ຫຼານເປັນຕາກ້ອງ ໄປເນາະ ເຮົາກໍຊິພາຍໄປແບບເລື້ອຍໆ. ກໍຊິມີສຽງຈັກນີ້ເນາະ ເພາະວ່າອັນນັ້ນ ເພິ່ນເຮັດນາແຊງເນາະ ເພິ່ນກໍຊິຈູບນ້ຳຂຶ້ນຫັ້ນນະ ເອົານ້ຳຂຶ້ນໃສ່ໄຮ່ນາຕາກະເນາະ. ໂອ້ຍ ແດດບວດໄດ້ໃຄແນ່ ມັນຈະຊິບໍ່ໄດ້ຢີຫູຢີຕາ. ນ້ຳກໍເຢັນ ເຢັນເປັນຕາອາບຢູ່ພີ່ນ້ອງເອີຍ ແບບໂຄດເຢັນເລີຍເນາະ. ບໍ່ ດຽວກໍລ້າງມືກ່ອນ ພາບັກຕານມາ ມືດຳເປັນດຳ. ບໍ່ອອກເນາະ ມັນຕິດເລີຍນະ ມັນຕ້ອງໃສ່ແນວສົ້ມໆ ມັນຈັ່ງອອກເນາະ. ຕ້ອງໃສ່ບັກເຟືອງ ຫຼື ບັກຕານຈັ່ງຊີ້. ຕອນນີ້ກໍຊິພາໄປເບິ່ງ ພາເບິ່ງບັນຍາກາດເລື້ອຍໆ. ເຫັນບໍ່ຄົວໃບເຕີຍ? ເຫັນບໍ່? ມັນໄກເນາະ. ວ່າຊິພາພໍ່ແມ່ພີ່ນ້ອງໄປເບິ່ງຄົວ ຄືຊິບໍ່ຮອດແຫຼະ ເພາະວ່າມັນໄກຫັ້ນນະ. ດຽວຊິພາແຕ່ຕາມຕາຝັ່ງເນາະ ຕາມແຖວນີ້ແຫຼະ ໃຫ້ເບິ່ງວິວເນາະ. ມັນໄຫຼເອງເນາະ ບໍ່ຕ້ອງພາຍ ມັນໄຫຼເອງກໍໄດ້. ມັນກໍຊິໄຫຼລົງໄປແກ້ງພຸ້ນເນາະ ໄປແຖວແກ້ງແຖວເຂື່ອນ ເປັນເຮົາປາເລື້ອຍໆ ກະ ແຕ່ກີ້ຊາວນິງກໍພາຍເຮືອບໍ່ເປັນເນາະ ກະມາແອບເອົາເນາະ ແອບນຳພໍ່ນີ້ ໄປໃສ່ມອງນຳພໍ່ບ່ອຍເນາະ ໄປໃສ່ມອງຕອນຊ່ວງນ້ຳແກງຊ່ວງຫຍັງຈັ່ງຊີ້ ຊາວນິງກໍເລີຍພາຍເຮືອໃຫ້ພໍ່ນະ ໃຫ້ພໍ່ເປັນຄົນໃສ່ມອງ. ນີ້ຫຼັກຖານ ພໍ່ກໍເປັນຄົນມັກໃສ່ມອງເນາະ ນີ້ມອງຢູ່ໃນເຮືອຍັງມີຢູ່ ລາວກໍໄປໃສ່ຊຸມື້ແຫຼະ ແຕ່ວ່າກໍບໍ່ໄດ້ໄປນຳລາວເນາະ ມັນຄ່ຳຫັ້ນນະ ເຮັດວຽກມາເມື່ອຍມັນກໍຄ່ຳນະ. ຊາວນິງກໍເມືອ ພໍ່ກໍໄປໃສ່ຜູ້ດຽວ ແຕ່ກໍພໍພາຍເປັນເນາະ ແຕ່ວ່າຊິເກັ່ງເນາະ ກໍບໍ່ໄດ້ເກັ່ງ. ເອົາເນາະ ຊາວນິງກໍຂໍຈົບຄລິບພຽງນີ້ເນາະ ກໍຂອບໃຈເນາະ ສຳລັບຄົນທີ່ກົດຕິດຕາມແລ້ວ ຄົນທີ່ເຂົ້າເບິ່ງແລ້ວນະ ກໍຂໍຂອບໃຈຫຼາຍເດີ ແລ້ວກໍຢ່າລືມກົດໄລກົດແຊຊາວນິງເດີ ທີ່ໃຫ້ເປັນກຳລັງໃຈຊາວນິງເຮັດຄລິບຕໍ່ໄປເນາະ. ສະບາຍດີ.